ປະເທດທີ່ອຸດົມສົມບູນໄປດ້ວຍທຳມະຊາດ, ມີພູຜາປ່າດົງນ້ອຍໃຫຍ່ຕັ້ງຍັງຢາຍແຕ່ເໜືອເຖິງໃຕ້, ມີປ່າໄມ້ດົກໜາທີ່ຂຽວງາມ, ອັນໄດ້ສ້າງໃຫ້ທຳມະຊາດມີຄວາມອຸດົມສົມບູນ, ມີຫ້ວຍນ້ຳລຳເຊນ້ອຍໃຫຍ່ຫຼາຍສາຍ, ເໝາະສົມໃຫ້ແກ່ການຜະລິດກະສິກຳ. ປະຊາຊົນລາວບັນດາເຜົ່າ ນອກຈາກມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານແລ້ວ, ຄົນລາວຍັງເປັນຄົນທີ່ມີນິໄສອ່ອນໂຍນ, ມັກສະຫງົບ ແລະ ມີຄວາມມັກຮັກໃນດ້ານສິລະປະວັນນະຄະດີ ອັນເປັນມູນເຊື້ອມາຕັ້ງແຕ່ບູຮານນະການ. ຜ່ານຂະບວນວິວັດແຫ່ງການປົກປັກຮັກສາປະເທດຊາດມາໄດ້ຫຼາຍພັນປີນັ້ນ, ສິລະປະວັນນະຄະດີຍັງເປັນສ່ວນໜຶ່ງທີ່ໄດ້ຕິດພັນຢ່າງສະໜິດແໜ້ນກັບການດຳລົງຊີວິດປະຈຳວັນຂອງຄົນລາວຢ່າງຂາດບໍ່ໄດ້. ໃນກາລະສະໄໝທີ່ປະເທດຊາດໄດ້ຖືກຮຸກຮານຈາກສັດຕູຕ່າງດ້າວ, ສິລະປະວັນນະຄະດີກໍເປັນອາວຸດອັນແຫຼມຄົມຊະນິດໜຶ່ງ ຕ່າວບຸກໂຈມຕີເຂົ້າໃສ່ໝາກຫົວໃຈຂອງສັດຕູຢ່າງບໍ່ຮູ້ສຶກຕົວ, ອັນເຮັດໃຫ້ສັດຕູມີຄວາມຫຼົງໄຫຼ, ເກີດຄວາມຮັກມັກ, ເຮັດໃຫ້ອາລົມຈິດຂອງສັດຕູມີຄວາມອ່ອນໂຍນ ແລະ ຖືກປະລາໄຊໃນທີ່ສຸດ. ກອງສິລະປາກອນໄດ້ສ້າງຕັ້ງຂຶ້ນໃນວັນທີ 25 ເມສາ ປີ 1955 ທີ່ບ້ານເລີຍ, ເມືອງຊຳໃຕ້, ແຂວງຫົວພັນ. ກອງສິລະປາກອນປະກອບດ້ວຍນັກສະແດງທັງໝົດ 25 ຄົນ. ໃນນັ້ນມີນັກສະແດງເພດຍິງຈຳນວນ 10 ຄົນ ແລະ ມີຄະນະຮັບຜິດຊອບຄື ທ່ານ ອຸ່ນເຮືອນ ພູນສະຫວັດ, ທ່ານ ປະເສີດ ສີສະນົນ, ທ່ານ ສີລາກອນ ແລະ ທ່ານ ພຸດທະມາລີ. ຈຸດປະສົງຂອງການສ້າງຕັ້ງກອງສິລະປາກອນນີ້ ຕົ້ນຕໍກໍແມ່ນນຳເອົາເນື້ອໃນແນວທາງນະໂຍບາຍຂອງສູນກາງແນວລາວຮັກຊາດ ອອກໂຄສະນາເຜີຍແຜ່, ປຸກລະດົມກອງທັບ ແລະ ປະຊາຊົນລາວບັນດາເຜົ່າ ໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຄຽດແຄ້ນສັດຕູຜູ້ມາຮຸກຮານ, ລຸກຂຶ້ນປະກອບສ່ວນເຂົ້າຮ່ວມການປະຕິວັດ. ບັນດາຄະນະຮັບຜິດຊອບ, ພະນັກງານ ແລະ ນັກສະແດງ ໄດ້ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດດ້ານການເສບດົນຕີ, ຮ້ອງ, ຟ້ອນ ແລະ ຂັບລຳຕ່າງໆ, ໂດຍປະສານສົມທົບກັບເຄື່ອງດົນຕີທີ່ມີຢູ່ຄູ່ບ້ານຄູ່ເມືອງ ເຊັ່ນ ລະນາດ, ແຄນ, ຊໍອູ້, ຊໍອີ້, ກອງ ແລະ ຊິງຊາບປະສົມກົມກຽວ, ສ້າງເປັນການສະແດງແບບກະທັດຮັດເບົາບາງ. ຕໍ່ມາ, ກອງສິລະປາກອນໄດ້ຮັບເຄື່ອງຊ່ວຍເຫຼືອຈຳນວນໜຶ່ງຈາກປະເທດເພື່ອນມິດ. ຈາກທີ່ເຄີຍນຳໃຊ້ປືນມາເປັນການນຳໃຊ້ເຄື່ອງດົນຕີ, ບັນດານັກສະແດງໄດ້ຜ່ານຜ່າຄວາມຫຍຸ້ງຍາກໃນການຝຶກຊ້ອມບັນດາລາຍການຕ່າງໆເຂົ້າໃສ່ເຄື່ອງດົນຕີ, ຈົນໃນທີ່ສຸດກໍມີຄວາມຊຳນິຊຳນານພໍສົມຄວນ. ສຸດທ້າຍກໍສາມາດອອກໄປສະແດງຮັບໃຊ້ຢູ່ເມືອງຊຳເໜືອ ແຂວງຫົວພັນ, ເນື່ອງໃນໂອກາດບັ້ນປຸກລະດົມນ້ຳໃຈຕໍ່ສູ້ປະຕິວັດໃຫ້ກອງທະຫານ ແລະ ປະຊາຊົນ ໃຫ້ມີຈິດໃຈຟົດຟື້ນປະຕິວັດຢູ່ເຂດສອງແຂວງເຕົ້າໂຮມ. ປີ 1957 ເນື່ອງໃນໂອກາດບັ້ນເລືອກຕັ້ງຜູ້ແທນລາຊະດອນເພີ່ມເຕີມ, ເຊິ່ງມີຝ່າຍແນວລາວຮັກຊາດເຂົ້າຮ່ວມນຳ. ໃນໂອກາດນີ້, ອິດທິພົນຂອງສິລະປະໄດ້ກາຍເປັນອາວຸດອັນແຫຼມຄົມອັນໜຶ່ງໃນການຕໍ່ສູ້ກັບສັດຕູ ໂດຍຜ່ານລາຍການສະແດງຕ່າງໆ. ດັ່ງນັ້ນ, ກອງສິລະປາກອນແນວລາວຮັກຊາດໄດ້ຕິດຕາມມານຳຄະນະຜູ້ແທນ ແລະ ໄດ້ມາສະແດງຢູ່ທີ່ໂຮງຮູບເງົາສະເຫຼີມວຽງເປັນເວລາສອງຄືນ, ມີປະຊາຊົນ, ຂ້າລາຊະການ ແລະ ຊັ້ນຄົນຕ່າງໆເຂົ້າຊົມຢ່າງຄັບຄາໜາແໜ້ນ, ໂດຍໄດ້ນຳເອົາບົດເພງ, ບົດຮ້ອງ, ບົດຂັບ, ບົດລຳ ແລະ ບົດຟ້ອນອື່ນໆ, ຊຶ່ງລ້ວນແຕ່ມີເນື້ອໃນທີ່ສະແດງເຖິງຄວາມມຸ່ງມາດປາດຖະໜາ ເພື່ອຄວາມຖືກຕ້ອງປອງດອງຊາດ, ຢາກມີສັນຕິພາບ, ຮ່ວມວົງສາຄະນະຍາດ ແລະ ສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງ. ກອງສິລະປາກອນແນວລາວຮັກຊາດ ໄດ້ສ້າງວິລະກຳອັນໃຫຍ່ຫຼວງທີ່ໄດ້ຕັ້ງໜ້າອອກແຮງເຜີຍແຜ່ແນວທາງນະໂຍບາຍຂອງສູນກາງ. ເຖິງວ່າຈະພົບຄວາມຫຍຸ້ງຍາກ, ຖືກນາບຂູ່ຈາກສັດຕູ, ແຕ່ນັກສະແດງຂອງພວກເຮົາທັງໝົດກໍບໍ່ໄດ້ທໍ້ຖອຍ ແລະ ບໍ່ຍອມໃຫ້ສັດຕູຊື້ຈ້າງຈອບອອຍແຕ່ຢ່າງໃດ. ເພື່ອເປັນການປົກປ້ອງ ແລະ ບໍ່ໃຫ້ກອງສິລະປາກອນແນວລາວຮັກຊາດຖືກດັບສູນຢູ່ນະຄອນຫຼວງວຽງຈັນ. ດັ່ງນັ້ນ, ທາງສູນກາງຈຶ່ງໄດ້ຕັດສິນໃຈສົ່ງບັນດານັກສະແດງກັບຄືນເມືອທ້ອງຖິ່ນໃຜລາວ ເພື່ອສືບຕໍ່ເຄື່ອນໄຫວຢູ່ພື້ນຖານ. ເປັນອັນວ່າກອງສິລະປາກອນແນວລາວຮັກຊາດຮຸ່ນທຳອິດ ໄດ້ຢຸດຕິການເຄື່ອນໄຫວລົງໃນທ້າຍປີ 1957. ດ້ວຍເລ່ກົນອັນມືດມົວຂອງພວກຈັກກະພັດຜູ້ຮຸກຮານ ທີ່ຫວັງເອົາປະເທດລາວເປັນຫົວເມືອງຂຶ້ນແບບໃໝ່. ພວກເຂົາໄດ້ມ້າງເພລັດຖະບານປະສົມຊົ່ວຄາວ, ທຳລາຍສັນຍາລວມລາວ, ຈັບກຸມພະນັກງານແນວລາວຮັກຊາດ, ປິດລ້ອມ ແລະ ຈັບກຸມທ່ານຜູ້ນຳຂອງພວກເຮົາໄປຂັງໄວ້ທີ່ຄຸກໂພນເຄັງທີ່ວຽງຈັນ. ຍ້ອນເຫັນວ່າລັດຖະບານວຽງຈັນບໍ່ປະຕິບັດສັນຍາລວມລາວ, ດັ່ງນັ້ນ ທາງສູນກາງແນວລາວຮັກຊາດຈຶ່ງໄດ້ຫັນປ່ຽນການຕໍ່ສູ້ທາງດ້ານການເມືອງມາເປັນການຕໍ່ສູ້ດ້ວຍກຳລັງ ເພື່ອບັງຄັບໃຫ້ພວກມັນຈຳຕ້ອງປະຕິບັດສັນຍາ. ມາຮອດປີ 1961 ທາງສູນກາງແນວລາວຮັກຊາດໄດ້ຫັນທິດການຕໍ່ສູ້ຈາກການໃຊ້ກຳລັງມາເປັນການຕໍ່ສູ້ທາງດ້ານການເມືອງ, ໂດຍໄດ້ສ້າງຕັ້ງກອງສິລະປາກອນຂຶ້ນອີກເປັນຄັ້ງທີສອງ ຢູ່ບົນດິນແດນເຂດປົດປ່ອຍແຂວງຫົວພັນ, ໂດຍໄດ້ເອົາໃຈໃສ່ເຕົ້າໂຮມບັນດານັກສິລະປິນຊຸດທຳອິດ ທີ່ໄດ້ຖືກສົ່ງໄປເຄື່ອນໄຫວຢູ່ພື້ນຖານໄດ້ຈຳນວນໜຶ່ງ ແລະ ປະສົມກັບນັກສະແດງທີ່ໄດ້ຮັບການຄັດເລືອກໃໝ່ຕາມເງື່ອນໄຂ ແລະ ໄດ້ມາດຖານຈຳນວນ 35 ຄົນ ໄປຮຽນວິຊາສິລະປະຢູ່ ສສ ຫວຽດນາມ ທີ່ປະກອບດ້ວຍຄະນະຮັບຜິດຊອບຄື ທ່ານ ປະເສີດ ສີສານົນ, ທ່ານ ສີລາກອນ ແລະ ນາງ ຄຳປິນ. ນອກນັ້ນກໍຍັງມີນັກສະແດງທີ່ມີຊື່ສຽງໂດ່ງດັງ ເປັນທີ່ຮູ້ຈັກຂອງບັນດານັກຮົບ ແລະ ປະຊາຊົນໃນເຂດປົດປ່ອຍ ເຊັ່ນ ນາງ ວິໄລວັນ, ນາງ ຈັນສະໄໝ ໄພຍະສິດ, ທ່ານ ບົວບາຍ, ນາງ ດາລາ ແລະ ຄົນອື່ນໆ. ພາຍຫຼັງທີ່ໄດ້ຝຶກແອບຢູ່ ສສ ຫວຽດນາມເປັນເວລາ 6 ເດືອນ, ບັນດານັກສະແດງກອງສິລະປາກອນໄດ້ກັບຄືນມາເຂດປົດປ່ອຍ ເພື່ອສືບຕໍ່ສະແດງຮັບໃຊ້ໜ້າທີ່ການເມືອງ. ພິເສດໄດ້ໄປເຄື່ອນໄຫວສະແດງຮັບໃຊ້ເນື່ອງໃນວັນກອງທັບປົດປ່ອຍທີ 20 ມັງກອນ ຢູ່ທີ່ທົ່ງໄຫຫີນ ແຂວງຊຽງຂວາງ. ປີ 1963 ໄດ້ອອກເດີນທາງໄປເຄື່ອນໄຫວສະແດງຮັບໃຊ້ກອງທະຫານ ແລະ ພໍ່ແມ່ປະຊາຊົນບັນດາເຜົ່າຢູ່ເຂດພາກກາງ ຄື ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ປີ 1964 ກອງສິລະປາກອນແນວລາວຮັກຊາດໄດ້ອອກໄປສະແດງຢູ່ຕ່າງປະເທດເປັນຄັ້ງທຳອິດ ທີ່ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນເກົາຫຼີ. ໃນປີ 1966 ກອງສິລະປາກອນໄດ້ອອກໄປເຄື່ອນໄຫວສະແດງເຜີຍແຜ່ວັດທະນະທຳ ແລະ ແນວທາງການເມືອງຂອງແນວລາວຮັກຊາດຢູ່ 12 ປະເທດ ອະດີດສັງຄົມນິຍົມອ້າຍນ້ອງ ດ້ວຍຜົນສຳເລັດຢ່າງສະຫງ່າງາມ. ໄດ້ອອກເດີນທາງໄປສະແດງຮັບໃຊ້ກອງທະຫານທີ່ແນວໜ້າ ເຂດສະໜາມລົບ ກໍຄືເຂດທີ່ໝັ້ນແນວຫຼັງ, ໄດ້ປະກອບສ່ວນຮັບໃຊ້ກອງປະຊຸມຕ່າງໆຂອງພັກຂອງແນວລາວຮັກຊາດ. ປີ 1964 ຄະນະສິລະປາກອນກໍໄດ້ຮັບຄຳສັ່ງອອກເຄື່ອນໄຫວສະແດງຢູ່ຕ່າງປະເທດ. ປີ 1968 ເພື່ອເປັນການປະກອບສ່ວນປຸກລະດົມນັກຮົບໃນບັ້ນປົດປ່ອຍຜາທີ່ ເຊິ່ງແມ່ນຈຸດຍຸດທະສາດທີ່ສຳຄັນຂອງພວກສັດຕູ, ກອງສິລະປາກອນໄດ້ອອກໄປສະແດງຮັບໃຊ້ກອງທະຫານທີ່ພວມກະກຽມສູ້ຮົບປົດປ່ອຍຜາທີ່ ແລະ ກໍເປັນການສະແດງຄັ້ງປະຫວັດສາດສຳລັບກອງສິລະປາກອນ, ເຊິ່ງຕ້ອງໄດ້ສະແດງຢູ່ເປີ້ນພູທີ່ສູງຊັນ. ບັນດານັກເສບຕ້ອງໄດ້ໃຊ້ເຊືອກຜູກຈ່ອງຕົນເອງໄວ້ກັບຕົ້ນໄມ້ ແລະ ງ່າໄມ້ໄວ້ໃຫ້ແໜ້ນ ເພື່ອບໍ່ໃຫ້ກິ້ງລົງພູ. ຫຼັງຈາກໄດ້ຮັບໄຊຊະນະບັ້ນຮົບຜາທີ່ຢ່າງສົມບູນແລ້ວ, ກອງສິລະປາກອນກໍໄດ້ກັບຄືນຂຶ້ນໄປສະແດງຢູ່ຈອມຜາທີ່ ແລະ ເປັນການສະເຫຼີມສະຫຼອງໄຊຊະນະຢ່າງມີຄວາມໝາຍ. ເມື່ອຫັດແອບຮ່ວມກັນເປັນເວລາ 6 ເດືອນ, ເພິ່ນກໍທຽບໃຫ້ອັນຊັ້ນຕົ້ນ. ຫຼັງຈາກທີ່ວ່າສະແດງແລ້ວ ແລ້ວແມ່ນວ່າກ່ອນຈະເມືອເຂດປົດປ່ອຍ ເມືອຊຳເໜືອພຸ້ນນະ, ເພິ່ນກໍໄດ້ສ້າງຟິມຮູບເງົາສິລະປະການສະແດງນີ້ ແມ່ນວ່າຊຸດໜຶ່ງ. ປີ 1969 ກຳລັງຝ່າຍຂົວວຽງຈັນໄດ້ກະກຽມເປີດບັ້ນຮົບກູ້ກຽດ ເພື່ອບຸກໂຈມຕີບຽດຍຶດເຂົ້າເຂດປົດປ່ອຍທົ່ງໄຫຫີນ ໂດຍຫວັງດັບມອດກຳລັງປະຕິວັດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາເຂດປົດປ່ອຍໄວ້ໃຫ້ໝັ້ນຄົງ. ທາງສູນກາງໄດ້ສັ່ງໃຫ້ກອງສິລະປະກອນໄປເຄື່ອນໄຫວສະແດງຮັບໃຊ້ກຳລັງປະກອບອາວຸດ ແລະ ປະຊາຊົນ ເພື່ອຕ່າວໂຈມຕີທັບມ້າງບັ້ນຮົບກູ້ກຽດ. ໃນສະໄໝຢູ່ເຂດປົດປ່ອຍ ເພິ່ນໄດ້ສຶກສາອົບຮົມໃຫ້ນັກສະແດງພວກເຮົາວ່າ ທຸກຄົນ ພວກສະຫາຍ ບໍ່ແມ່ນນັກສະແດງຊື່ໆ, ພວກສະຫາຍຄືນັກຮົບຂອງວັດທະນະທຳ. ສະນັ້ນ ສະໜາມຮົບຂອງພວກສະຫາຍຄືການສະແດງ. ເອົາການສະແດງເພື່ອໄປປຸກລະດົມປະຊາຊົນ, ປຸກລະດົມນັກຮົບ, ທະຫານ, ຕຳຫຼວດ. ເມື່ອຄຳເວົ້າຄຳນີ້ ທີ່ໄດ້ສຶກສາ, ຮັບການສຶກສາຈາກນັກສະແດງພວກເຮົາທຸກຄົນ, ໂດຍສະເພາະຂ້າພະເຈົ້າເອງ ມີຄວາມຊາບຊຶ້ມເຂົ້າໃຈວ່າ ເຮັດການປະຕິວັດບໍ່ແມ່ນເຮັດຕັ້ງແຕ່ອັນດຽວ ຫຼືວ່າຕ້ອງເປັນທະຫານ ຫຼືຕ້ອງເປັນອັນອື່ນ ຈຶ່ງແມ່ນເຮັດການປະຕິວັດ, ແຕ່ການສະແດງ ເປັນນັກສະແດງ ກໍແມ່ນປະກອບສ່ວນໃຫ້ແກ່ການປົດປ່ອຍ ການປະຕິວັດເຊັ່ນກັນ. ເມື່ອພວກເຮົາໄປເຖິງພູກູດ, ບັນດານັກຮົບທັງຫຼາຍ ໃຜໆກໍມີຄວາມຕື່ນຕັນໃຈ ແລະ ຊື່ນຊົມຍິນດີ. ພວກເຂົາເຈົ້າເຂົ້າໃຈວ່າ ກອງສິລະປະແມ່ນຕົວແທນຂອງສູນກາງ, ແມ່ນຕົວແທນແຫ່ງນ້ຳໃຈຂອງປະຊາຊົນລາວບັນດາເຜົ່າ. ບັນດານັກຮົບຜູ້ປົກປ້ອງຈອມພູກູດ ໃຜໆກໍໄດ້ຍິນແຕ່ຊື່ສຽງຮຽງນາມ, ແຕ່ມື້ນີ້ໄດ້ມາພົບໜ້າພໍ້ຕາຕົວຈິງ, ບໍ່ນຶກບໍ່ຝັນວ່າບັນດາອ້າຍເອື້ອຍນ້ອງນັກສະແດງກອງສິລະປະກອນຈະຜ່ານຜ່າຫ່າລະເບີດລູກປືນຂອງສັດຕູມາເຖິງພວກເຮົາ. ຜ່ານການຊົມການສະແດງລາຍການຕ່າງໆ, ນັກຮົບທີ່ພູກູດກໍໄດ້ກ່າວປະຕິຍານວ່າ ນັກຮົບພວກເຮົາຈະຂໍອຸທິດເລືອດສີແດງ ເພື່ອປົກປັກຮັກສາຈອມພູກູດໄວ້, ແມ້ແຕ່ຄືບດຽວກໍຈະບໍ່ຍອມໃຫ້ສັດຕູຍຶດໄປໄດ້. ປີ 1973 ຫາປີ 1974 ໂດຍໄດ້ຮັບໄຊຊະນະຈາກການຕໍ່ສູ້ທາງດ້ານກຳລັງ ແລະ ໄດ້ນຳໄປເຖິງການສ້າງຕັ້ງລັດຖະບານປະສົມແຫ່ງຊາດ, ໂດຍໄດ້ກຳນົດເອົາສອງຕົວເມືອງຄື ຫຼວງພະບາງ ແລະ ວຽງຈັນ ເປັນກາງ. ໃນເຫດການປະຫວັດສາດນີ້, ກອງສິລະປະກອນສູນກາງແນວລາວຮັກຊາດ ຈຳນວນ 50 ກວ່າຄົນ ໄດ້ເຂົ້າຮ່ວມຂະບວນການປຸກລະດົມໂຄສະນາຊື່ສຽງ ແລະ ອິດທິພົນຂອງແນວລາວຮັກຊາດສູງເດັ່ນທີ່ສຸດ. ຢູ່ສັງກັດເປັນ ເອີ້ນວ່າໜ່ວຍຟ້ອນ, ໜ່ວຍຟ້ອນໃນສະໄໝນັ້ນ ເປັນໜ່ວຍຟ້ອນ. ພາຍຫຼັງຝຶກຊ້ອມໄປຊົ່ວໄລຍະ 5-6 ເດືອນ ແລ້ວກໍໄດ້ອອກເຄື່ອນໄຫວຮັບໃຊ້ພາຍໃນແຂວງຫົວພັນ, ເຂດຕໍ່ສູ້ ແລະ ເຂດວຽງໄຊ, ໂດຍສະເພາະແມ່ນສະແດງຮັບໃຊ້ຊົມເຊີຍບັ້ນຮົບປົດປ່ອຍພາທີ ຢູ່ເຂດໜ້າເມືອງຊຽງຊື່, ວຽງໄຊ. ໃນຊີວິດເປັນນັກສະແດງນັ້ນ ເວົ້າລວມຊີວິດສະໄໝສົງຄາມນັ້ນ ເອີ້ນວ່າຊີວິດຫຍຸ້ງຍາກສັບສົນຫຼາຍ, ທຸກຍາກກາດກຳຫຼາຍ, ແຕ່ວ່ານ້ຳໃຈແມ່ນຫ້າວຫັນ, ບໍ່ຮູ້ອິດຮູ້ເມື່ອຍ, ຄຽດແຄ້ນສັດຕູເປັນສຳຄັນ. ເພາະວ່າຄຳຂວັນສະໄໝນັ້ນ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອປົດປ່ອຍປະເທດຊາດ, ມີສອງແນວເທົ່ານັ້ນໃນຊີວິດ. ວົງການນັກປະພັນດົນຕີກໍໄດ້ຮັບການປັບປຸງໃຫ້ກວ້າງຂວາງຂຶ້ນ ແລະ ເປັນທີ່ຮູ້ຈັກເຊັ່ນ ອາຈານ ສຸບັນ ສຸວັນນະວົງ, ສ ສີເມືອງຊອງ, ອຸ່ນຄຳ ບັນດາສັກ, ສັນຕິ ພິມສຸວັນ, ເດດ ຈັນທະລາ, ບົວທອງ ພູນສະລິດ, ດວງມີໄຊ ລີກາຢາ ແລະ ຜູ້ອື່ນໆ. ບັນດາບົດເພງ ແລະ ຂັບລຳຂອງບັນດານັກປະພັນ ຊຶ່ງໄດ້ປັ້ນ ແລະ ຊຸບຫຼໍ່ໃຫ້ນັກຮ້ອງຜູ້ທີ່ມີຊື່ສຽງ, ຜູ້ທີ່ມີຊຸ້ມສຽງທີ່ໂດ່ງດັງ ເປັນທີ່ຮູ້ຈັກຂອງສັງຄົມເຊັ່ນ ທ່ານ ບົວເງິນ ຊາພູວົງ ທັງເປັນນັກແຕ່ງເພງ, ທ່ານ ໄຊສະຫວາດ ສິງນາມວົງ, ນາງ ບົວພັນ ລີກາຢາ, ນາງ ວັນນີ ລັດຕະນະວົງ ແລະ ຜູ້ອື່ນໆ. ໂດຍໄດ້ຮັບການຊີ້ນຳຈາກສິລະປິນລຸ້ນອາວຸໂສ ເຊັ່ນ ທ່ານ ພູມີ ວົງວິຈິດ, ທ່ານ ສີຊະນະ ສີສານ, ທ່ານ ປະເສີດ ສີສະນົນ, ທ່ານ ອຸດຕະມະ ຈຸນລະມະນີ, ທ່ານ ສິງກະໂປ ສີໂຄດ ຈຸນລະມະນີ. ຫຼັງຈາກປະເທດຊາດພວກເຮົາໄດ້ຫັນທິດໃນການຕໍ່ສູ້ຈາກກຳລັງປະກອບອາວຸດ ມາຕໍ່ສູ້ດ້ວຍການເມືອງ, ດ້ວຍການເຈລະຈາ, ດ້ວຍບັນຍາກາດສັນຕິພາບ, ຂ້າພະເຈົ້າເອງພ້ອມດ້ວຍຄະນະ ກໍແມ່ນໄດ້ພ້ອມກັນເຂົ້າມາສະແດງຢູ່ນະຄອນຫຼວງວຽງຈັນ ແລະ ຫຼວງພະບາງ, ຊຶ່ງເວລານັ້ນເພິ່ນເອີ້ນວ່າເມືອງເປັນກາງ. ຂ້າພະເຈົ້າກໍໄດ້ຮ້ອງເພງຂອງບັນດາຄູບາອາຈານລຸ້ນອ້າຍ ເຊັ່ນວ່າ ສະບາຍດີຫຼວງພະບາງ, ເຢັນສະບາຍຊາວນາ ແລ້ວກໍເພງພົບກັນໃນສັນຕິພາບ. ແລະ ນອກນັ້ນກໍມີເພງທີ່ຂ້າພະເຈົ້າເອງໄດ້ແຕ່ງ ເຊັ່ນວ່າເພງນົກສັນຕິພາບ, ເພງທົ່ງນາແຊງບ້ານນ້ອງ. ແລະ ບົດບາດຄວາມສຳຄັນຂອງກອງສິລະປາກອນສູນກາງໃນເມື່ອກ່ອນ, ເພາະວ່າກອງອັນນີ້ມັນມີໜ້າທີ່ໃນການ ອັນວ່າຝຶກຊ້ອມລາຍການເນາະ, ມີໜ້າທີ່ໃນການຄົ້ນຄວ້າປະດິດແຕ່ງບັນດາສຽງຮ້ອງ, ທຳນອງເພງ, ສຽງຂັບ, ສຽງລຳ, ວ່າລວມແນວເພງປະຕິວັດ. ກອງອັນນີ້ກໍໄດ້ອອກເຄື່ອນໄຫວສະແດງຮັບໃຊ້ປະຊາຊົນບັນດາເຜົ່າ, ສະແດງຮັບໃຊ້ທະຫານ, ພະນັກງານກຳລັງປະກອບອາວຸດ, ເອີ້ນວ່າແນວລາວຮັກຊາດໃນສະໄໝນັ້ນ. ຂ້າພະເຈົ້າໄດ້ເຂົ້າມາຢູ່ໃນກອງສິລະປາກອນແຫ່ງຊາດແຕ່ອາຍຸ 6 ປີ, ຖືວ່າຍັງນ້ອຍທີ່ສຸດ, ໄດ້ມານຳແມ່. ໃນເມື່ອມາແລ້ວ ກໍໄດ້ມາຝຶກຊ້ອມເປັນນັກສິລະປິນຜູ້ໜຶ່ງ, ໄດ້ເຄື່ອນໄຫວນຳກົມກອງແຕ່ອາຍຸ 7 ປີຈົນເຖິງປັດຈຸບັນ ທີ່ເປັນກອງໃຈກາງຮັບໃຊ້ວຽກງານການສະແດງຕ່າງໆຂອງພັກຂອງລັດພວກເຮົາທີ່ຜ່ານມາ, ທັງເປັນລະດັບຊາດ ແລະ ສາກົນນັ້ນ ກໍຄືວ່າເປັນກຽດທີ່ສຸດສຳລັບກົມກອງພວກເຮົາໃນໄລຍະ 60 ປີທີ່ພວກເຮົາສ້າງຂຶ້ນມາ. ໃນໄລຍະການເຄື່ອນໄຫວຂອງພວກເຮົາ ຖືວ່ານັບມື້ນັບເຕີບໃຫຍ່ຂຶ້ນມາ ຈຳນວນພົນຄືກັນເນາະ, ນັບແຕ່ມື້ເປີດແມ່ນ 25 ຄົນ, ແຕ່ມາເຖິງປັດຈຸບັນນີ້ກໍມີເກືອບ 80 ຊີວິດເນາະ ພວກເຮົາຢູ່ໃນກົມກອງພວກເຮົາ. ມາເຖິງປີ 2015 ນີ້ ກອງສິລະປາກອນແຫ່ງຊາດມີອາຍຸຄົບ 60 ປີພໍດີ, ຜ່ານການປະຕິບັດໜ້າທີ່ວິຊາສະເພາະຢ່າງຕັ້ງໜ້າໃນການອອກສະແດງຮັບໃຊ້ສັງຄົມແລ້ວ, ເພື່ອເປັນການຢັ້ງຢືນເຖິງຜົນງານທີ່ຜ່ານມາ, ກອງສິລະປາກອນແຫ່ງຊາດໄດ້ຮັບຫຼຽນໄຊ, ຫຼຽນກາ, ໃບຍ້ອງຍໍລະດັບຕ່າງໆ ຈາກພັກ ແລະ ລັດຖະບານຫຼາຍສົມຄວນ. ນັກສະແດງຈຳນວນໜຶ່ງໄດ້ຮັບນາມມະຍົດເປັນນັກສິລະປິນແຫ່ງຊາດ, ນັກສິລະປິນດີເດັ່ນ. ນອກນັ້ນຍັງໄດ້ຮັບການຍ້ອງຍໍຊົມເຊີຍຈາກຕ່າງປະເທດ. ຍ້ອນເຫັນໄດ້ຄວາມສຳຄັນຂອງວຽກງານສິລະປະທີ່ໄດ້ມີຜົນງານມາແລ້ວ, ທາງພັກ ແລະ ລັດຖະບານໄດ້ສືບຕໍ່ໃຫ້ການຊຸກຍູ້ສົ່ງເສີມກອງສິລະປາກອນແຫ່ງຊາດໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນປີ 2015 ທີ່ຜ່ານມານີ້ ມີເຫດການສຳຄັນຂອງຊາດຂອງພັກພວກເຮົາ ຄືວ່າການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 60 ປີ ແລ້ວກໍມາເຖິງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 40 ປີ. ຂ້າພະເຈົ້າພ້ອມກັບໝູ່ຄະນະນີ້ກໍໄດ້ພ້ອມກັນປຶກສາຫາລື, ໄດ້ພ້ອມກັນຈັດຕັ້ງນຳພາ, ຊຶ່ງອາດຈະເວົ້າໄດ້ວ່າຜົນງານທີ່ໂດດເດັ່ນທີ່ສຸດນັ້ນລະແມ່ນວ່າ ພວກເຮົາໄດ້ພ້ອມກັນເຕົ້າໂຮມນັກສິລະປິນ, ໂດຍສະເພາະແມ່ນນັກດົນຕີທີ່ຢູ່ບັນດາກອງສະແດງຕ່າງໆ ເຊັ່ນວ່າກອງສິລະປາກອນແຫ່ງຊາດ, ໂຮງຮຽນສິລະປະແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກະຊວງ ປກສ ຫຼືວ່າກອງກາຍະສິນ ພ້ອມດ້ວຍບັນດາອ້າຍເອື້ອຍນ້ອງ ນັກສິລະປິນທີ່ເອີ້ນວ່ານັກສິລະປິນອິດສະຫຼະ ທີ່ເຂົາເຈົ້າເປັນວົງດົນຕີຢູ່ບັນດາຄ້າຍເພງຕ່າງໆນັ້ນ ລວມກັນເຂົ້າເປັນຈຳນວນເກືອບ 300 ຄົນ ສ້າງເປັນວົງດົນຕີອໍເຄສຕຣາ ຫຼືວ່າເຮົາເອີ້ນກັນວ່າວົງດົນຕີຊິມໂຟນີ. ແລະ ຫຼັງຈາກນັ້ນມາ ພວກຂ້າພະເຈົ້າກໍໄດ້ສຸມໃສ່ຮ່ວມກັບພາກສ່ວນອື່ນໆ ໃນການກະຕຽມໃຫ້ແກ່ການສວນສະໜາມ. ອັນນີ້ກໍແມ່ນວ່າໄດ້ເຮັດມາເປັນເວລາຫຼາຍເດືອນສົມຄວນ, ຊຶ່ງພວກຂ້າພະເຈົ້ານີ້ກໍແມ່ນໄດ້ຕຽມທາງດ້ານດົນຕີ, ເຄື່ອງສຽງ ແລ້ວກໍຮັບຜິດຊອບການຝຶກຊ້ອມຕົວຈິງຂອງຂະບວນການສວນສະໜາມ ຮ່ວມກັບທາງເບື້ອງກອງທັບ, ທາງເບື້ອງຕຳຫຼວດ ຈັ່ງຊີ້ ພວກເຮົາກໍໄດ້ຮັບຜິດຊອບທາງເບື້ອງພົນລະເຮືອນ ກໍໄດ້ປະສົມປະສານງານກັນ ກໍເຮັດໃຫ້ການສວນສະໜາມໃນມື້ວັນທີ 2 ທັນວາ ປີ 2015 ນັ້ນໄດ້ຮັບໝາກຮັບຜົນ ເປັນຂະບວນການຟົດຟື້ນ. ກາງຄືນຂອງມື້ວັນທີ 2 ທັນວາ 2015 ນັ້ນ ພວກເຮົາກໍໄດ້ສືບຕໍ່ ໄດ້ນຳພາການສະແດງຂອງນັກສະແດງ 4,000 ຄົນ ຊຶ່ງອັນນີ້ກໍຂ້າພະເຈົ້າເອງໄດ້ເປັນເຈົ້າການ ຫຼືວ່າໄດ້ຮັບມອບໝາຍໃຫ້ເປັນຜູ້ອອກແບບການສະແດງດັ່ງກ່າວ ກໍໄດ້ຮ່ວມກັບໝູ່ຄະນະພ້ອມກັນຄິດຄົ້ນ ປະດິດຄິດແຕ່ງ ໄດ້ນຳພານ້ອງນຸ່ງລູກຫຼານທີ່ມາຈາກສະຖາບັນການສຶກສາຕ່າງໆ ທີ່ມາຈາກບັນດາກອງສະແດງຕ່າງໆ ເປັນຈຳນວນ 4,000 ຄົນນັ້ນໄດ້ຮັບໃຊ້ ເປັນການສະແດງໜຶ່ງທີ່ໄດ້ສົມທົບກັບ ເອີ້ນວ່າລະບົບແສງສີສຽງທີ່ທັນສະໄໝ. ອີກ ພວກຂ້າພະເຈົ້າກໍຍັງໄດ້ຮັບການມອບໝາຍໃຫ້ສົມທົບກັບພາກສ່ວນກອງທັບປະຊາຊົນລາວ ແລະກະພາກສ່ວນອື່ນ ໃຫ້ຮັບຜິດຊອບການຍິງບັ້ງໄຟດອກເນາະ. ການຍິງບັ້ງໄຟດອກໃນ 40 ປີເທື່ອນີ້ ກໍຖືວ່າເປັນການຍິງບັ້ງໄຟດອກຄັ້ງຍິ່ງໃຫຍ່ມະໂຫຫຼານຕະການຕາ ຢູ່ໃນປະຫວັດສາດຂອງປະເທດເຮົາ. ຈົນມາຮອດປັດຈຸບັນນີ້ ພັກລັດໄດ້ມອບໝາຍໃຫ້ຂ້າພະເຈົ້າເປັນລັດຖະມົນຕີຊ່ວຍວ່າການ ກໍຍັງຕິດພັນກັບວຽກງານອັນນີ້ສະເໝີມາ. ຜ່ານການປະຕິບັດໜ້າທີ່ວຽກງານໃນແຕ່ລະໄລຍະ ຂ້າພະເຈົ້າເອງກໍມີຄວາມຕັ້ງໃຈໃນການຝຶກຝົນຫຼໍ່ຫຼອມ ໃນການຮຽນຮູ້. ນອກນັ້ນກໍໄດ້ເອົາໃຈໃສ່ຖອດຖອນບົດຮຽນນຳລຸ້ນອ້າຍລຸ້ນເອື້ອຍ ນຳຄູບາອາຈານຜູ້ທີ່ມີຊື່ສຽງຢູ່ໃນປະເທດຂອງພວກເຮົາ ທັງຊີ້ນຳນຳພາ ທັງເປັນສິລະປິນດ້ວຍຕົນເອງ. ຈາກການເຄື່ອນໄຫວຂອງຕົນເອງ ພ້ອມດ້ວຍໝູ່ຄະນະ ໃນຕະຫຼອດໄລຍະທີ່ຜ່ານມານີ້ ຂ້າພະເຈົ້າເອງກະໄດ້ຮັບການໄວ້ເນື້ອເຊື່ອໃຈຂອງພັກຂອງລັດ ຂອງພໍ່ແມ່ປະຊາຊົນ ຂອງໝູ່ເພື່ອນສະຫາຍອ້າຍນ້ອງ ແລ້ວກະໄດ້ຮັບການຍ້ອງຍໍສັນລະເສີນດ້ວຍການຍ້ອງຍໍຫຼາຍຮູບແບບ ດ້ວຍຫຼຽນໄຊ ຫຼຽນກາ ໃບຍ້ອງຍໍຕ່າງໆ ກະເປັນຈຳນວນຫຼາຍພໍສົມຄວນ. ພິເສດສຸດ ຂ້າພະເຈົ້າກະພາກພູມໃຈ ເປັນກຽດຢ່າງຍິ່ງທີ່ກະໄດ້ຮັບມອບໝາຍ ຫຼືວ່າໄດ້ຮັບມອບນາມມະຍົດສິລະປິນແຫ່ງຊາດຜູ້ໜຶ່ງໃນຈຳນວນຫຼາຍໆທ່ານ. ອັນນັ້ນນະ ຂ້າພະເຈົ້າກໍໄດ້ຮັບ ເອີ້ນວ່າຫຼຽນນາມມະຍົດສິລະປິນແຫ່ງຊາດ ຊຶ່ງແມ່ນປະທານປະເທດພວກເຮົາເປັນຜູ້ຕົກລົງ. ນັ້ນນະ ຂ້າພະເຈົ້າກໍໄດ້ເປັນໜຶ່ງໃນຈຳນວນສິລະປິນແຫ່ງຊາດດັ່ງກ່າວ. ວ່າຢູ່ບ້ານນາ ນ້ຳຊື່ນຈິດໃຈ ຫຼືວ່າປ່ຽວກາຍຍາ ບ້ານນາມີເຂົ້າມີປາ ບ້ານນາມີເຂົ້າມີປາ ແມ່ນຖຽງນາມຸງຫຍ້າ ລົມພັດເຢັນສະບາຍ ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ ຍາມສວາຍນັ່ງຫຼັງຄວາຍບັກດອນ ຂັບກາບຂັບຟ້ອນ ຟ້ອນລຳເປົ່າແຄນ ໂອວ່ານ້ອງເອີຍ ມາຮ່ວມແຮງຮ່ວມໃຈ ຂະຫຍາຍບ້ານແປງເມືອງ ເທາະນ້ອງນາ ສຸກກໍສຸກເລີດລ້ຳ ແນວທາງເປັນທຳ ສ້າງຊີວິດຊາວນາ.